ເປີດນຳໃຊ້ໂຄງການສາຍສົ່ງໄຟຟ້າ 500 ກິໂລໂວນ, ຍົກລະດັບການແລກປ່ຽນພະລັງງານສະອາດ ສປປ ລາວ ແລະ ສປ ຈີນ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາເວົ້າເຖິງການເປີດນຳໃຊ້ໂຄງການສາຍສົ່ງໄຟຟ້າ 500 ກິໂລໂວນ, ຍົກລະດັບການແລກປ່ຽນພະລັງງານສະອາດ ສປປ ລາວ ແລະ ສປ ຈີນ. ໂດຍເນື້ອໃນຂອງຂ່າວ ຂ້າພະເຈົ້າໄດ້ມາຈາກເພຈ ລາວເອັກເພຣສ. ໂຄງການສາຍສົ່ງໄຟຟ້າຂ້າມພົມແດນ 500 ກິໂລໂວນ ລາວ-ຈີນ ໄດ້ເປີດນຳໃຊ້ຢ່າງເປັນທາງການແລ້ວ, ເຊິ່ງຈະຊ່ວຍເພີ່ມກຳລັງການແລກປ່ຽນໄຟຟ້າສອງສົ້ນຂຶ້ນເຖິງ 1,500 ເມກາວັດ. ໂຄງການດັ່ງກ່າວມີເປົ້າໝາຍຊຸກຍູ້ການຫັນປ່ຽນສູ່ພະລັງງານສີຂຽວຂອງລາວ, ໂດຍຄາດວ່າຈະສົ່ງພະລັງງານສະອາດໄດ້ເຖິງ 3 ຕື້ກິໂລວັດໂມງຕໍ່ປີ ແລະ ຫຼຸດຜ່ອນການປ່ອຍຄາບອນໄດອອກໄຊໄດ້ເຖິງ 2.5 ລ້ານໂຕນ, ເຊິ່ງເປັນການສ້າງຜົນກະທົບເຊີງບວກອັນໃຫຍ່ຫຼວງຕໍ່ສິ່ງແວດລ້ອມ ແລະ ເສດຖະກິດໃນພາກພື້ນ. ພິທີເປີດນຳໃຊ້ໄດ້ຈັດຂຶ້ນໃນວັນທີ 20 ເມສາ 2026 ທີ່ຜ່ານມາ. ໄດ້ຮັບກຽດເຂົ້າຮ່ວມໂດຍທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ແລະ ບັນດາການນຳລະຫວ່າງ ສປປ ລາວ, ສປ ຈີນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການເປີດນຳໃຊ້ໂຄງການນີ້ຖືເປັນຂີດໝາຍສຳຄັນໃນໂອກາດສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນທາງການທູດລາວ-ຈີນຄົບຮອບ 65 ປີ, ໂດຍເປັນຜົນງານອັນພົ້ນເດັ່ນຕໍ່ຈາກໂຄງການທາງລົດໄຟລາວ-ຈີນ ພາຍໃຕ້ຂໍ້ລິເລີ່ມ ໜຶ່ງແລວ ໜຶ່ງເສັ້ນທາງ. ໂຄງການກໍ່ສ້າງນີ້ເລີ່ມຕົ້ນຂຶ້ນໃນເດືອນກຸມພາ 2025 ດ້ວຍຄວາມຍາວທັງໝົດ 177.5 ກິໂລແມັດ ທີ່ເຊື່ອມຕໍ່ຈາກແຂວງຢຸນນານຂອງ ສປ ຈີນ ເຂົ້າສູ່ແຂວງອຸດົມໄຊ ແລະ ແຂວງຫຼວງນ້ຳທາຂອງ ສປປ ລາວ. ເຊິ່ງຝັ່ງລາວແມ່ນມີການສ້າງສະຖານີໄຟຟ້າ 500 ກິໂລໂວນແຫ່ງໃໝ່ ແລະ ສາຍສົ່ງ 230 ກິໂລໂວນອີກສອງເສັ້ນ ເພື່ອເຊື່ອມເຂົ້າກັບຕາໜ່າງໄຟຟ້າພາກເໜືອ ພາຍໃຕ້ການຄຸ້ມຄອງຂອງບໍລິສັດສາຍສົ່ງໄຟຟ້າແຫ່ງຊາດລາວຈຳກັດ ຫຼືວ່າ EDL-T ຮ່ວມກັບບໍລິສັດຕາໜ່າງໄຟຟ້າພາກໃຕ້ຈີນ ຫຼືວ່າ CSG. ທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ກ່າວວ່າ ໂຄງການນີ້ປຽບເໝືອນກຸນແຈສຳຄັນທີ່ປົດລັອກຂໍ້ຈຳກັດດ້ານການສົ່ງໄຟຟ້າ ເພື່ອມຸ່ງໜ້າສູ່ເສດຖະກິດທີ່ເພິ່ງຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ທ່ານກ່າວຕື່ມອີກວ່າ, ຖ້າເຮົາປຽບເສັ້ນທາງລົດໄຟລາວ-ຈີນແມ່ນກະດູກສັນຫຼັງແຫ່ງການຂົນສົ່ງ, ໂຄງການສາຍສົ່ງກໍອາດປຽບເໝືອນເສັ້ນເລືອດໃຫຍ່ທີ່ຈະເພີ່ມພະລັງໃຫ້ແກ່ເສດຖະກິດຂອງ ສປປ ລາວ ເພື່ອໃຫ້ການພັດທະນາຕາມແລວເສັ້ນທາງເສດຖະກິດຕ່າງໆຂອງ ສປປ ລາວ ຂະຫຍາຍຕົວຢ່າງແຂງແຮງ ແລະ ການໝູນໃຊ້ເຕັກໂນໂລຊີທີ່ທັນສະໄໝຈາກ ສປ ຈີນ ຜ່ານໂຄງການນີ້ ຈະຊ່ວຍໃຫ້ລະບົບຕາຂ່າຍໄຟຟ້າຂອງ ສປປ ລາວ ກ້າວໄປສູ່ຄວາມໝັ້ນຄົງ, ທັນສະໄໝ ແລະ ສາມາດແຂ່ງຂັນໄດ້ໃນເວທີພາກພື້ນ ແລະ ສາກົນ. ຄວາມໂດດເດັ່ນຂອງໂຄງການນີ້ແມ່ນການນຳໃຊ້ນະວັດຕະກຳ ແລະ ເຕັກໂນໂລຊີທີ່ທັນສະໄໝເຂົ້າໃນການຄຸ້ມຄອງການກໍ່ສ້າງ ເພື່ອຫຼຸດຜ່ອນຜົນກະທົບຕໍ່ສິ່ງແວດລ້ອມໃຫ້ໄດ້ຫຼາຍກວ່າ 90 ສ່ວນຮ້ອຍ. ທັງສອງຝ່າຍໄດ້ນຳໃຊ້ລະບົບຄຸ້ມຄອງສະຖານທີ່ກໍ່ສ້າງອັດສະລິຍະ ພ້ອມທັງໃຊ້ໂດຣນ 30 ລຳ ແລະ ເຮລິຄອບເຕີ ເຂົ້າໃນການຂົນສົ່ງວັດສະດຸຫຼາຍກວ່າ 500 ໂຕນ ເພື່ອຫຼີກລ່ຽງການທຳລາຍພື້ນທີ່ປ່າໄມ້ 170 ກວ່າເຮັກຕາ. ພ້ອມດຽວກັນນີ້ ຍັງໄດ້ມີການນຳໃຊ້ເຕັກໂນໂລຊີ LOT ໂດຣນ ແລະ ຫຸ່ນຍົນມ້າ ເຂົ້າໃນການກວດກາຄວາມປອດໄພຢ່າງຊັດເຈນໃນຝັ່ງຈີນອີກດ້ວຍ. ຖືເປັນການສ້າງມາດຕະຖານໃໝ່ໃຫ້ແກ່ໂຄງລ່າງພື້ນຖານສີຂຽວໃນພາກພື້ນ. ນອກຈາກຄວາມກ້າວໜ້າທາງດ້ານເຕັກນິກແລ້ວ, ໂຄງການຍັງໄດ້ສ້າງວຽກເຮັດງານທຳໃຫ້ແກ່ຄົນທ້ອງຖິ່ນຫຼາຍກວ່າ 500 ຕຳແໜ່ງ ແລະ ຈັດການຝຶກອົບຮົມຍົກລະດັບສີມືແຮງງານຫຼາຍກວ່າ 1,500 ຄັ້ງ, ພ້ອມທັງຮ່ວມກັນສ້າງວັດຈະນານຸກົມເຕັກນິກວິສະວະກຳໄຟຟ້າສອງພາສາລາວ-ຈີນ ເພື່ອທຳລາຍອຸປະສັກດ້ານພາສາ. ສິ່ງທີ່ໜ້າຈັບຕາເບິ່ງໄປກວ່ານັ້ນຄື ໃນມື້ເປີດນຳໃຊ້ໂຄງການ CSG ຍັງໄດ້ເປີດຕະຫຼາດພະລັງງານໃນພາກໃຕ້ຂອງຈີນໃຫ້ແກ່ຜູ້ເຂົ້າຮ່ວມຕ່າງປະເທດ, ເຊິ່ງເຮັດໃຫ້ພະລັງງານສະອາດຈາກພາກເໜືອຂອງ ສປປ ລາວ ສາມາດກຳນົດຕາຕະລາງການຈັດສົ່ງຜ່ານການຊື້ຂາຍໄຟຟ້າໄດ້ເປັນຄັ້ງທຳອິດ, ອັນເປັນການປູທາງໄປສູ່ການສ້າງຕະຫຼາດພະລັງງານລວມໃນພາກພື້ນແມ່ນ້ຳລ້ານຊ້າງ ແມ່ນ້ຳຂອງ. ອັນນີ້ຖືວ່າເປັນຄວາມສຳເລັດ ແລະ ກໍຖືວ່າເປັນບາດກ້າວສຳຄັນຂອງການຮ່ວມມືລະຫວ່າງ ສປປ ລາວ ແລະ ສປປ ຈີນ. ເຊິ່ງໃນປັດຈຸບັນນີ້ເນາະ, ອີງຕາມຂໍ້ມູນລ່າສຸດໃນປີ 2026 ສປປ ລາວ ໄດ້ມີການສົ່ງອອກໄຟຟ້າໄປທັງໝົດເຈັດປະເທດໃນພາກພື້ນ ແລະ ກຳລັງຂະຫຍາຍການຮ່ວມມືເພີ່ມຂຶ້ນເລື້ອຍໆ ດັ່ງນີ້. ລາຍຊື່ປະເທດລາວຂາຍໄຟຟ້າໃຫ້ປັດຈຸບັນ. ໜຶ່ງ ກໍຄືເປັນປະເທດໄທເນາະ, ເປັນລູກຄ້າລາຍໃຫຍ່ອັນດັບໜຶ່ງ, ເຊິ່ງມີການເຊັນສັນຍາຊື້ຂາຍໃນປະລິມານມະຫາສານ ຜ່ານສັນຍາ MOU ຫຼາຍພັນເມກາວັດ. ສອງ ຫວຽດນາມ ເປັນຕະຫຼາດທີ່ກຳລັງເຕີບໂຕໄວ ແລະ ກໍມີການສ້າງສາຍສົ່ງໄຟຟ້າເຊື່ອມຕໍ່ກັນຫຼາຍຈຸດ. ສາມ ກຳປູເຈຍ, ລາວສົ່ງໄຟຟ້າໃຫ້ກຳປູເຈຍເປັນຈຳນວນຫຼາຍ ເພື່ອຕອບສະໜອງຄວາມຕ້ອງການພະລັງງານທີ່ເພີ່ມຂຶ້ນໃນການພັດທະນາປະເທດຂອງເຂົາເຈົ້າ. ສີ່ ຈີນ ມີການແລກປ່ຽນ ແລະ ຊື້ຂາຍໄຟຟ້ານຳກັນ, ໂດຍສະເພາະຜ່ານຕາໜ່າງໄຟຟ້າພາກໃຕ້ຂອງຈີນ ຫຼືວ່າ CSG. ຫ້າ ມຽນມາ ມີການສົ່ງອອກໄຟຟ້າໃນປະລິມານທີ່ເໝາະສົມໃຫ້ແກ່ພື້ນທີ່ຊາຍແດນ. ຫົກ ມາເລເຊຍ ເປັນການຂາຍໄຟຟ້າແບບຜ່ານແດນ ຫຼືວ່າ Power Integration Project ກໍຄືວ່າໂດຍສົ່ງຜ່ານລະບົບສາຍສົ່ງຂອງໄທເພື່ອໄປຫາມາເລເຊຍ. ເຈັດ ສິງກະໂປ ເປັນໂຄງການປະຫວັດສາດທີ່ລາວສົ່ງໄຟຟ້າຂ້າມສອງປະເທດໄທ ແລະ ມາເລເຊຍໄປຮອດສິງກະໂປ, ເຊິ່ງເປັນການຢືນຢັນບົດບາດໝໍ້ໄຟແຫ່ງອາຊຽນຢ່າງແທ້ຈິງ. ແຕ່ວ່າມັນກໍຍັງມີຂໍ້ມູນທີ່ໜ້າສົນໃຈ. ການເຊື່ອມໂຍງອາຊຽນເນາະ, ລາວບໍ່ໄດ້ພຽງແຕ່ຂາຍໄຟຟ້າແບບປະເທດຕໍ່ປະເທດເທົ່ານັ້ນ, ແຕ່ຍັງເປັນຕົວຫຼັກຂອງໂຄງການ ASEAN Power Grid ເພື່ອເຮັດໃຫ້ພາກພື້ນມີຄວາມໝັ້ນຄົງດ້ານພະລັງງານ. ແຫຼ່ງຜະລິດໄຟຟ້າສ່ວນໃຫຍ່ທີ່ສົ່ງອອກແມ່ນມາຈາກເຂື່ອນໄຟຟ້ານ້ຳຕົກ, ພະລັງງານສະອາດ ແລະ ບາງສ່ວນມາຈາກພະລັງງານຄວາມຮ້ອນ, ຖ່ານຫີນ ແລະ ພະລັງງານລົມທີ່ກຳລັງພັດທະນາ. ແລະ ບັດນີ້ເຮົາມາຕິດຕາມອີກໜຶ່ງຂ່າວທ່ານຜູ້ຊົມ. ADB ຄາດການເສດຖະກິດຂອງ ສປປ ລາວ ເຕີບໂຕຊ້າລົງ, ຮັບມືກັບສິ່ງທີ່ທ້າທາຍຈາກໜີ້ສິນ ແລະ ປັດໄຈພາຍນອກ. ໂດຍເນື້ອໃນຂອງຂ່າວ, ຂ້າພະເຈົ້ານຳມາຈາກເພຈ ລາວເອັກເພຣສ. ທະນາຄານພັດທະນາເອເຊຍ ຫຼືວ່າ ADB ຄາດການວ່າເສດຖະກິດຂອງ ສປປ ລາວ ໃນປີ 2026 ຈະເຕີບໂຕຊ້າລົງຢູ່ທີ່ 4.0% ເນື່ອງຈາກຜົນກະທົບຂອງພາລະໜີ້ສິນທີ່ສູງ ແລະ ປັດໄຈພາຍນອກທີ່ບໍ່ແນ່ນອນ. ຕົວເລກດັ່ງກ່າວຖືວ່າຍັງຫ່າງໄກຈາກເປົ້າໝາຍຂອງລັດຖະບານທີ່ຕັ້ງເປົ້າໃຫ້ເສດຖະກິດລາວຂະຫຍາຍຕົວ 6% ໃນປີນີ້. ແຕ່ເຖິງຢ່າງໃດກໍຕາມ, ເສດຖະກິດລາວເນາະ ມີແນວໂນ້ມຟື້ນຕົວແຕະລະດັບ 4.5% ໃນປີ 2027 ໂດຍອາໄສການຊຸກຍູ້ຈາກພາກບໍລິການ, ການຜະລິດໄຟຟ້າ ແລະ ການເຊື່ອມໂຍງພາກພື້ນເປັນເປົ້າໝາຍສຳຄັນໃນການຮັກສາສະຖຽນລະພາບ ແລະ ກະຕຸ້ນການລົງທຶນໃນໄລຍະຍາວ. ບົດລາຍງານການຄາດການແນວໂນ້ມເສດຖະກິດເອເຊຍປະຈຳປີຂອງ ADB ທີ່ເຜີຍແຜ່ເມື່ອວັນສຸກທີ່ຜ່ານມາ ຊີ້ໃຫ້ເຫັນວ່າ ເສດຖະກິດ ສປປ ລາວ ກຳລັງສະແດງສັນຍານການຮັກສາສະຖຽນລະພາບໄດ້ດີຂຶ້ນ ຫຼັງຈາກຜ່ານການໃຊ້ນະໂຍບາຍຮັດກຸມທາງດ້ານເສດຖະກິດມະຫາພາກ, ເຊິ່ງສະທ້ອນໃຫ້ເຫັນຜ່ານການປັບປຸງຄວາມສົມດຸນທາງການເງິນ, ການຟື້ນຕົວຢ່າງຕໍ່ເນື່ອງຂອງຂະແໜງການທ່ອງທ່ຽວ ແລະ ການສົ່ງອອກໄຟຟ້າ. ທ່ານນາງ ແຊນນີ ແຄມເບລ ຜູ້ອຳນວຍການ ADB ປະຈຳ ສປປ ລາວ ໄດ້ກ່າວຊົມເຊີຍຄວາມຄືບໜ້າອັນສຳຄັນຂອງ ສປປ ລາວ ໃນການເຮັດໃຫ້ອັດຕາເງິນເຟີ້ຫຼຸດລົງໃນໄລຍະກ່ອນໜ້ານີ້, ຜັກດັນການສົ່ງອອກ, ປັບປຸງທຶນສຳຮອງເງິນຕາຕ່າງປະເທດໃຫ້ດີຂຶ້ນ. ແຕ່ເຖິງຢ່າງໃດກໍຕາມ, ເພື່ອຮັກສາຜົນສຳເລັດເຫຼົ່ານີ້ເອົາໄວ້, ສປປ ລາວ ຈຳເປັນຕ້ອງສືບຕໍ່ຮັກສາວິໄນທາງການເງິນຢ່າງເຄັ່ງຄັດ, ເລັ່ງປະຕິຮູບລັດວິສາຫະກິດ, ໂດຍສະເພາະຂະແໜງພະລັງງານ, ພ້ອມທັງສົ່ງເສີມການລົງທຶນໃນຂະແໜງການຜະລິດທີ່ທົນທານຕໍ່ສະພາບອາກາດ. ເຖິງແມ່ນວ່າຈະມີສັນຍານບວກ, ແຕ່ວ່າຄວາມບອບບາງທາງສະພາບແວດລ້ອມພາຍນອກ ແລະ ໜີ້ສິນສາທາລະນະທີ່ສູງເຖິງ 82% ຂອງ GDP ຍັງຄົງເປັນປັດໄຈກົດດັນການເຕີບໂຕໄລຍະກາງ. ຄຽງຄູ່ກັນນັ້ນ, ອັດຕາເງິນເຟີ້ທີ່ເຄີຍຫຼຸດລົງມາຢູ່ທີ່ 7.7% ໃນປີ 2025 ພັດຖືກຄາດການວ່າ ຈະດີດຕົວຂຶ້ນມາເປັນ 9.8% ໃນປີ 2026 ນີ້. ການເໜັງຕີງນີ້ເປັນຜົນມາຈາກລາຄານ້ຳມັນໃນຕະຫຼາດໂລກທີ່ປັບຕົວສູງຂຶ້ນ ແລະ ຄ່າຂົນສົ່ງທີ່ແພງຂຶ້ນ, ເຊິ່ງສົ່ງຜົນກະທົບຕໍ່ລາຄາສະບຽງອາຫານ ແລະ ສິນຄ້ານຳເຂົ້າ, ລວມໄປເຖິງແຮງກົດດັນຈາກການປັບຂຶ້ນຄ່າໄຟຟ້າ ແລະ ຄ່າແຮງງານ. ແຕ່ກົນໄກຂັບເຄື່ອນຫຼັກໃນປີ 2026 ຍັງຄົງຝາກຄວາມຫວັງໄວ້ກັບຂະແໜງອຸດສາຫະກຳທີ່ຄາດວ່າຈະຂະຫຍາຍຕົວ 4.6%. ການລົງທຶນໃນໂຄງການພະລັງງານຫຼາຍກວ່າ 11 ແຫ່ງທີ່ພວມພັດທະນາ, ເຊິ່ງສ້າງວຽກເຮັດງານທຳ ແລະ ກະຕຸ້ນການກໍ່ສ້າງ. ສ່ວນພາກບໍລິການກໍຮັບອານິສົງເຕັມໆຈາກການຂົນສົ່ງ ແລະ ການທ່ອງທ່ຽວ, ໂດຍສະເພາະການເຊື່ອມໂຍງຜ່ານເສັ້ນທາງລົດໄຟລາວ-ຈີນ ທີ່ດຶງດູດນັກທ່ອງທ່ຽວຕ່າງຊາດໃຫ້ກັບຄືນມາໃກ້ຄຽງລະດັບກ່ອນການລະບາດໂຄວິດ-19. ທ້າຍທີ່ສຸດນີ້, ບົດລາຍງານສະບັບນີ້ຍົກໃຫ້ເຫັນເຖິງຄວາມສຳຄັນອັນຮີບດ່ວນທີ່ລັດຖະບານຕ້ອງດຳເນີນນະໂຍບາຍເສດຖະກິດມະຫາພາກຢ່າງລະມັດລະວັງ ແລະ ເລັ່ງການປະຕິຮູບໂຄງສ້າງພາຍໃນເພື່ອປ້ອງກັນຄວາມສ່ຽງຈາກຄວາມບໍ່ແນ່ນອນຂອງໂລກ. ການແກ້ໄຂບັນຫາໜີ້ສິນລັດວິສາຫະກິດ, ໂດຍສະເພາະແມ່ນຂະແໜງພະລັງງານທີ່ແບກຮັບພາລະໜີ້ສິນເງິນຕາຕ່າງປະເທດຈາກການເກັບຄ່າໄຟທີ່ຕ່ຳກວ່າຕົ້ນທຶນ, ຈະເປັນກຸນແຈສຳຄັນໃນການເພີ່ມພື້ນທີ່ທາງການຄັງສຳລັບການພັດທະນາສັງຄົມ ແລະ ສ້າງຄວາມເຊື່ອໝັ້ນໃຫ້ນັກລົງທຶນໃນອະນາຄົດ. ແລະ ນີ້ກໍຈະເປັນເນື້ອໃນຂ່າວທີ່ຂ້າພະເຈົ້າເກັບມາຝາກທ່ານຜູ້ຊົມໃນມື້ນີ້, ບໍ່ວ່າຈະເປັນເລື່ອງຂອງການສົ່ງອອກໄຟຟ້າຂອງລາວເນາະ, ຖືວ່າເປັນຂີດໝາຍຄວາມສຳຄັນ ແລະ ໃນເລື່ອງຂອງເສດຖະກິດ ກໍຄືວ່າການເຕີບໂຕຂອງເສດຖະກິດລາວໃນປີນີ້ເນາະ, ກໍຄືວ່າທະນາຄານພັດທະນາເອເຊຍຄາດວ່າເສດຖະກິດລາວຈະເຕີບໂຕຊ້າລົງ ແລະ ອັດຕາເງິນເຟີ້ຈະດີດໂຕສູງຂຶ້ນ. ແຕ່ເຖິງຢ່າງໃດກໍຕາມເນາະ, ກໍເຊື່ອໝັ້ນວ່າທາງພາກສ່ວນທີ່ກ່ຽວຂ້ອງເຂົາກໍຈະມີແນວທາງທີ່ແກ້ໄຂຢູ່ແລ້ວ. ແລະ ທຸກຄົນຄິດເຫັນແນວໃດກັບການນຳສະເໜີຂອງຂ້າພະເຈົ້າ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.